ໂອ້ ກຣາບສະບາຍດີ FC ທຸກທ່ານແລ້ວກັນເນາະ. ຊ່ວງນີ້ກໍມາຢູ່ກັບຄູໂບຕ້າ M7040 ລຸ້ນເກົ່າເດີພີ່ນ້ອງເນາະ. ເດີມໆມັນຈະມີສອງເຜົາເນາະ ແຕ່ເຜົາໜ້າໃຊ້ງານບໍ່ໄດ້ ຈັດເອົາອອກໄປເລີຍເນາະ ເຫຼືອແຕ່ແຄ່ດຸມຫຼັງ ເຮົາຈັດໄປຢ່າງດຽວພີ່ນ້ອງ. ຄັນນີ້ເພິ່ງມາໃໝ່ພີ່ນ້ອງ ເພິ່ງມາໃໝ່ ມາໃໝ່ແບບສົດໆຮ້ອນໆກັນເລີຍ. ມາກະຈັດການນາກ່ອນພີ່ນ້ອງເອີຍ ນາ 10 ປາຍກວ່າເຮັກຕານີ້ ເຮົາຈັດໃຫ້ມັນລຽບຮ້ອຍກ່ອນເນາະ ແລ້ວຈະຄ່ອຍວ່າກັນ ວ່າຊິຕັ້ງເປົ້າໄວ້ຢູ່ທີ່ 120 ລ້ານ. ຖ້າໃຜສົນໃຈກໍທັກຫາກັນໄດ້ເດີພີ່ນ້ອງເອີຍ. ອັນນີ້ເບາະໆ ໃຫ້ມາເບິ່ງລະບົບການເຮັດວຽກຂອງມັນກ່ອນ. ຕອນນີ້ເຮົາກະເລີ່ມໄຖແລ້ວພີ່ນ້ອງເອີຍ ເລີ່ມໄຖ ເລີ່ມດຸດ ເລີ່ມບຸກເບີກຈັກເລັກຈັກນ້ອຍເນາະ. ຄັນນີ້ເດີມໆມາບໍ່ມີໄຖເດີພີ່ນ້ອງເດີ ໄຖນີ້ຢືມເຂົາມາຊ້ຳ ບໍ່ມີຮອດໄຖພີ່ນ້ອງເອີຍ ມີແຕ່ໄປດັນ. ແຕ່ວ່າລົດແຮງ ພວງມາໄລລື່ນປືດພີ່ນ້ອງ ເກຍບໍ່ມີຫອນ ຈັກເທີໂບ ປຸ້ຍ ຫວານຈຽບເນາະ. ຍອມຮັບວ່າແຮງອີ່ຫຼີພີ່ນ້ອງ ຖືວ່າແຮງ ແຮງເຍີະພີ່ນ້ອງເອີຍ. ດຽວຈະໃຫ້ເບິ່ງເດີວ່າລະບົບການທຳງານຂອງມັນຄັກໆ ຣີວິວແບບແຈ່ວໆກັນເລີຍພີ່ນ້ອງ. ຖືວ່າເປັນອີກຄັນໜຶ່ງເນາະ ລຸ້ນເກົ່າທີ່ວ່າແຮງເຍີະສົມຄວນເນາະພີ່ນ້ອງເນາະ. ຖືວ່າເບິ່ງຈັງຫວະນະພີ່ນ້ອງເນາະ. ເມື່ອຄືນນີ້ຝົນຕົກເນາະ ມື້ນີ້ກໍແບບວ່າດິນຍັງຊຸ່ມໆປຽກໆເນາະ ກໍຮູ້ສຶກວ່າຢາກຟຣີຫຼາຍເນາະ. ເຖິງວ່າຈະມີອຸປະສັກ ຟ້າຝົນບໍ່ເປັນໃຈ ກະບໍ່ທຳມະດາຄືກັນເນາະ. ໃຫ້ເບິ່ງຄວາມແຮງຂອງມັນກ່ອນພີ່ນ້ອງ ຈັດໄປຈັດເຕັມໄປເລີຍນະ ດຸດຢ່າງດຽວ ດັນໂຖມເອົາໄວ້ແຖວລຸ່ມນີ້ ຖືວ່າແຖວນີ້ຊິດຸດໃຫ້ເບິດນະພີ່ນ້ອງເນາະ. ດຽວຖ້າເບິ່ງແຮງນຳກັນເນາະ ວ່າມັນແຮງສ່ຳໃດ ວ່າມັນແຮງສ່ຳໃດພີ່ນ້ອງ. ເປັນຄູໂບຕ້າສອງເຜົາ ແຕ່ວ່າເຜົາໜ້າເອົາອອກແລ້ວ ບໍ່ມີເຜົາໜ້າເດີ. ອຸປະກອນກໍຍັງມີຢູ່ ແຕ່ວ່າມັນຄືຊິມີບັນຫາທາງເຜົາໜ້າ ເອົາອອກໄປເລີຍ ຈັດແຕ່ເຜົາຫຼັງໄປກ່ອນພີ່ນ້ອງ ຈັດແຕ່ເຜົາຫຼັງໄປກ່ອນ. ຈັງຫວະນີ້ຈັ່ງໃດ ຈັ່ງໃດ ຈັງຫວະນີ້ພີ່ນ້ອງ ວັດເຂົ້າໄປ ດັນເຂົ້າໄປ ດັນ ດັນເຂົ້າໄປຢ່າງດຽວເນາະ. ໂຊເຟີຕີນຜີຂອງເຮົາບໍ່ເຄີຍຢ້ານ ຈັດເຂົ້າໄປກ່ອນ ໃຜຊິວ່າຈັ່ງໃດກໍບໍ່ແຄເນາະ. ຈັງຫວະນີ້ເຮັດເຂົ້າໄປເລີຍ ທັງໄຖທັງດຸດ ໄດ້ຄົບຄັນເນາະ. ຄັນນີ້ເສຍທີແຕ່ບໍ່ມີໄຖເນາະ ໄດ້ມາແຕ່ແຄ່ຕົວລົດກັບໄປດັນ ກໍຖືວ່າໂອເຄເນາະ. ຖ້າໃຜສົນໃຈກໍທັກຫາໄດ້ຄັນນີ້ເນາະ. ຄັນນີ້ບອກວ່າຈະໜັກຈະເຕັມຄືກັນຄັນນີ້ ລາຄາຕີໄປຢູ່ປະມານໝູ່ຫຼັກຮ້ອຍອ່ອນໆວ່າຊັ້ນ. ເບິ່ງໆ ພີ່ນ້ອງ ເບິ່ງຈັງຫວະນີ້ ຈັງຫວະນີ້ ຈັ່ງໃດເລີຍບໍ່? ບໍ່ມີເລີຍເນາະ. ລົງໄປນີ້ກໍເປັນຫ້ອງນ້ຳນະພີ່ນ້ອງເນາະ. ລົງໄປແລ້ວບໍ່ມີສອງເຜົານີ້ຂຶ້ນບໍ່ໄດ້ແນ່ນອນໄດ໋ນີ້ພີ່ນ້ອງເອີຍ. ສະໄດ້ເລີຍ ສະໄດ້ເລີຍກາຍໄປນີ້ ມັນກໍແຮງເຍີະສົມຄວນ ສົມຄວນພີ່ນ້ອງ ຈັດໄປຢ່າງດຽວເນາະ. ລົດໄຖຄູໂບຕ້າ M70 ລຸ້ນເກົ່າ ລຸ້ນນີ້ ລຸ້ນເກົ່າກຶກ ເປັນຂອງຍີ່ປຸ່ນເດ້ພີ່ນ້ອງເອີຍ. ລຸ້ນນີ້ເຂົາເອີ້ນວ່ານຳເຂົ້າຈາກຍີ່ປຸ່ນເດ້ລຸ້ນນີ້ນະ. ເປັນລຸ້ນແລກແຫຼະ ລຸ້ນແລກຂອງ 70 ວ່າຊັ້ນເດ. ບໍ່ທຳມະດາ ບໍ່ມີທັອກເດ້ພີ່ນ້ອງ ບໍ່ມີທັອກເດ້ລຸ້ນນີ້ນະ. ມັນແຮງເຍີະແລ້ວ ມັນແຮງເດ້ ມັນແຮງ. ເບິ່ງຄວັນເອົາພີ່ນ້ອງເອີຍ ຖືວ່າຄວັນນີ້ບໍ່ຄ່ອຍມີເດ້. ຈັກນີ້ ໂອ້ໂຫ ສຸດຍອດເລີຍເຈົ້າ. ຫຼືວ່າຊ່ວງນີ້ໃຜສົນໃຈເລື່ອງກ່ຽວກັບໄຖນາກໍທັກຫາກັນໄດ້ເນາະ ຫຼືວ່າມັກໃນຄລິບກໍກົດໄລກົດແຊໃຫ້ກັນເດີພີ່ນ້ອງເອີຍ. ບອກເລີຍວ່າສຸດຈັດ ໂຊເຟີຂອງເຮົານີ້ ປຸ້ຍ ແກະເສື້ອໃສ່ພຸ້ນນະພີ່ນ້ອງ ຊິທຳມະດາວ່າ ມັນບໍ່ທຳມະດາເດ້ພີ່ນ້ອງເອີຍ. ສຸດຈັດ ສຸດຈັດ ທັງດຸດທັງດັນ ຈັດໄປຍາວໆໄປ ຕຳເຂົ້າໄປ ຈວດໆເຂົ້າໄປ.